ໄດ້ແຕ່ຄົນພົ່ນໄຟ. ເດືອນແລ້ວກໍພົ່ນໄຟ. ຊິເປັນເຈົ້າຂອງຮ້ານ ມັນຈະເປັນພໍ່ໝີກັບແມ່ໝູ. ພໍ່ໝີຈະເປັນສາວແມ່ບ້ານ ແມ່ໝູຈະເປັນໃບໝໍສຳລັບຄົນຊາເລີຍ. ຊາກາເຟ. ແມ່ນ ຕົວນີ້ຈະເປັນນົມ. ສ່ວນລູກໝີເຮົາຈະມີນົມຮອກໄກໂດນະ ໂອ້ ຊາຂຽວ ຊາໄທ ຊາລຸງ. ເປັນກາເຟກໍມີ ມໍຄາ ລາເຕ້ ເອສເປຣສໂຊ.